ດີພີ່ນ້ອງ ສະບາຍດີຕອນເຊົ້າ ສະບາຍດີເບິດສູ່ຜູ້ສູ່ຄົນເນາະ. ກຳລັງເດີນທາງຈະໄປຕັກບາດ. ຂີ່ຊາເລັ້ງໄປມື້ນີ້ ຄືນນີ້ຝົນຕົກພີ່ນ້ອງ ນີ້ນັ່ງຊາເລັ້ງໄປ. ຮອດບ້ານນາມົງໃຫຍ່ແລ້ວ ເຖົ້າແມ່ກຳລັງຕຽມແນວຕັກບາດ ຕຽມພາເຂົ້າ. ບ່ອນນີ້ຄືແຮງເດີ. ບ້ານນາມົງຄືບໍ່ໄດ້ຕັກບາດເນາະ. ມາແລ້ວ. ໃຊ່ ເຂົາຈະຫັນບໍ່? ນີ້ແຫຼະ ນີ້ເຂົາພາເວນເດ້. ພາເວນ. ຫວຍ ຕິບເຂົ້າກໍອອກບໍ່ໄດ້ບໍ່? ຕັກບາດບ້ານເຮົາພີ່ນ້ອງເອີຍ ຍາມວັນສິນໃຫຍ່ວັນພະ ຕັກບາດ ສົມບ້ານນ້ອຍຫັ້ນແຫຼະ ຄົນບໍ່ຫຼາຍ 40 ກວ່າຫຼັງຄາເຮືອນ. Munindo tantejasā bhavantu te jayamaṅgalāni. Duggāhadiṭṭhibhujagena sudaṭṭhahatthaṃ brahmaṃ visuddhijutimiddhibakābhidhānaṃ ñāṇāgadena vidhinā jitavā munindo tantejasā bhavantu te jayamaṅgalāni. Etāpi buddhajayamaṅgalaaṭṭhagāthā yo vācano dinadine sarate matandī hitvānanekavividhāni cupaddavāni mokkhaṃ sukhaṃ adhigameyya naro sapañño. ເຂົ້າສາມັກຄີພີ່ນ້ອງເອີຍ ເຂົ້າສາມັກຄີ. ອ້າວ ຄືຊິຂຶ້ນໄວ. ຝົນກໍຄືຊິຕົກຫຼືແນວໃດແຫຼະພີ່ນ້ອງ ຄຶ້ມໆ. ເຂົ້າສາມັກຄີພີ່ນ້ອງເອີຍ. ຢູ່ວັດ ເດືອນໜຶ່ງສອງເທື່ອ. ບ່ອນທີ່ເຮົາເຄີຍມາບວດນີ້ແຫຼະພີ່ນ້ອງ ວັດບ້ານໜອງແຕ້. ຄຶ້ມຄືຝົນຊິຕົກ. ເລີ່ມແລ້ວພີ່ນ້ອງ ໄຟກໍຊິເລີ່ມຊິດຳແລ້ວ ຄົນຜູ້ໃດຫວ່ານມັນກໍຂຽວເບິດແລ້ວ. ຫາກໍອອກເມືອພີ່ນ້ອງເອີຍ ນັ່ງຄຸຍກັບຍ່າ. ມັນຄືຝົນຊິມາ. ກິນເຂົ້າສາມັກຄີ ກິນເຂົ້າສາມັກຄີ ແລ້ວກໍຫາກັນນັ່ງຄຸຍກັບຍ່າຄາວໜຶ່ງ ກໍເລີຍພາກັນ ກໍເລີຍກັບບາດນີ້. ຝົນຊິຕົກຢູ່ ເບິ່ງບັນຍາກາດເດີພີ່ນ້ອງເອີຍ ແກ່ມາເຮັດພາເຂົ້າແລ້ວ. ຍັງພາເຂົ້າ ໂອ້ ເຂົ້າຫວ່ານເຂົາເຈົ້າເລີ່ມຂຽວແລ້ວ. ຂຽວແລ້ວ ເຂົ້າຫວ່ານເຂົາເຈົ້າພີ່ນ້ອງ ຂຽວເລີຍ. ກັບມາຮອດເຮືອນພີ່ນ້ອງເອີຍ ງົວໃຫຍ່ເຂົານະສໍ້ ມາສໍ້ກ້າ ມັນເຫັນກ້າຂຽວແລ້ວມັນມາວຽນຢູ່ນະ ມັນຂຶ້ນມາອີກແລ້ວ ນຳຫຼັງຂຶ້ນມາອີກແລ້ວ ຍ່າງໄລ່ໄປຄາວດຽວນຳຫຼັງຂຶ້ນມາອີກແລ້ວນະ ງົວໃຫຍ່ນີ້ ມັນຊິວຽນກິນໃຫ້ໄດ້ນີ້ ກະໂພດອີ່ຫຼີ. ກໍຄືເວົ້າແຫຼະພີ່ນ້ອງ ນັ່ງລົມກັບຍາຄູ ວ່າເລື່ອງຍາຄູເພິ່ນກະບໍ່ຄ່ອຍສະບາຍ ຄືທີ່ເຫັນແຫຼະ ໃຜເຫັນແດ່ ບໍ່ຄ່ອຍສະບາຍ ເພິ່ນກະຂາດເລືອດ ຂາດເລືອດ. ເພິ່ນກໍຂໍຄວາມຊ່ວຍເຫຼືອຢູ່ດອກ ແຕ່ວ່າເພິ່ນກໍ ຜູ້ໃດຢາກທຳບຸນຫັ້ນນະ ຢາກທຳບຸນ ຢາກຊ່ອຍເພິ່ນໃນການເຂົ້າເລືອດນີ້ແຫຼະ ແຕ່ວ່າເຮົາກໍຈັກຊິອັນນັ້ນ ເຮົາກໍຢ່າງໜຶ່ງ ເຮົາກໍຄັນບໍ່ເລຍລໍ ເຮົາກໍບໍ່ກ້າຖ່າຍຄລິບແບບວ່າຂໍຄວາມຊ່ວຍເຫຼືອເພິ່ນນັ້ນນະ ແຕ່ວ່າກໍຄືເວົ້າແຫຼະ ເພິ່ນຂໍກໍຊິເຂົ້າໄປຖ່າຍຄລິບເພິ່ນ ໄປຖາມເພິ່ນອີ່ຫຍັງເພິ່ນນັ້ນແຫຼະເນາະ ເພາະວ່າເລືອດເພິ່ນເຫຼືອແຄ່ 10 ກວ່າເປີເຊັນ ແລ້ວກໍໄດ້ໄປໃສ່ຢູ່ສາມຖົງ ສາມຖົງກໍໄດ້ຢູ່ປະມານ 16 ເປີເຊັນ. ເພາະວ່າຢູ່ໃນຮ່າງກາຍນັ້ນ ປົກກະຕິເນາະ ຮ່າງກາຍຄົນເຮົາກໍປະມານ 30 ກວ່າເປີເຊັນເລືອດ ເພິ່ນກໍຂາດເລືອດຫຼາຍຫັ້ນແຫຼະ ເພິ່ນກໍວ່າຂໍຄວາມຊ່ວຍເຫຼືອ ຜູ້ໃດຢາກຊ່ອຍ ມີນ້ຳໃຈຢາກຊ່ອຍ ແຕ່ວ່າດຽວກະ ອີ່ຫຍັງກະເຮົາຊິເຂົ້າໄປຫາເພິ່ນອີກເທື່ອໜຶ່ງເນາະ ເພາະວ່າອັນນີ້ກະ ຄັນບໍ່ລີລໍເຮົາກໍ ເວົ້າເລື່ອງການຊ່ອຍເຫຼືອນີ້ ຄັນບໍ່ລີລໍເຮົາກໍບໍ່ໄດ້ຢາກເປີດໄດ໋ ຢາກເປີດຮັບບໍລິຈາກຊ່ອຍເຫຼືອນີ້ກໍ ຄືເວົ້າແຫຼະ ເພິ່ນກໍມາໄກບ້ານ ກໍຍັງດີຢູ່ທີ່ວ່າມັນຍັງມີຜູ້ຊ່ອຍເພິ່ນເດ້ ກໍໄດ້ເຂົ້າໄວ້ແລ້ວສາມຖົງ ກໍມີແຮງມາແດ່ ແຕ່ວ່າກໍຄືວ່າແຫຼະ ສາມຖົງກໍໄດ້ບໍ່ຫຼາຍເປີເຊັນ ໄດ້ບໍ່ຫຼາຍເປີເຊັນດອກ. ຕອນເຮົາໄປບວດໄປຫຍັງເພິ່ນກໍ ເພິ່ນນະດີ ຍອມຮັບວ່າເພິ່ນດີອີ່ຫຼີ. ຊື່ເພິ່ນກະຍາຄູເກສອນ ມາຈາກໃຕ້ພຸ້ນແຫຼະ ເມືອງບາຈຽງ ມາຢູ່ ມາແລ້ວຂາດເລືອດ ຂາດເລືອດກະເມື່ອຍ. ຖ້າຄົນປົກກະຕິຄືເຮົານີ້ ເລືອດເຫຼືອ 10 ກວ່າເປີເຊັນນີ້ ຖືວ່າໜັກເລີຍແຫຼະ. ໄປໃສແທບວ່າຍ່າງຫຍັງກໍເມື່ອຍເລີຍ ແຕ່ເພິ່ນຍັງຢູ່ໄດ້ສ່ຳນີ້ ຖືວ່າ ໂອ້ ສຸດຍອດ ຄວາມອັນນັ້ນ. ກະດຽວຈະມາເຮັດຄລິບອີກເທື່ອໜຶ່ງເນາະ ຫຼືວ່າຜູ້ໃດຢາກບໍລິຈາກຊ່ວຍເຫຼືອທຳບຸນເນາະ ທຳບຸນ ບໍ່ວ່າທຳບຸນນຳຄົນກະຫຼາຍ ຜູ້ໃດບໍ່ມີເວລາຢາກທຳບຸນນຳພະກະລອງທຳບຸນນຳພະເບິ່ງ. ເພິ່ນກະຖືວ່າຂາດເລືອດນີ້ກະອັນຕະລາຍເດ້ແຫຼະ ໂລກຂາດເລືອດນີ້ເນາະ ອັນຕະລາຍ. ໂອເຄ ຖ້າເບິ່ງພີ່ນ້ອງ ປະມານມື້ສອງມື້ຈັ່ງຈະເວົ້າເລື່ອງນີ້ເນາະ ແຕ່ວ່າເກີ່ນໆໄວ້ສາກ່ອນວ່າຜູ້ໃດຢາກຊ່ອຍກະລໍອີກມື້ສອງມື້ເນາະ. ອີ່ຫຼີຄັນບໍ່ຈຳເປັນອີ່ຫຼີກໍຄືເວົ້າແຫຼະ ເຮົາບໍ່ຄ່ອຍຢາກຖະໜັດເລື່ອງຂໍຮັບບໍລິຈາກ ເຮົາບໍ່ຢາກຖະໜັດປານໃດ ແຕ່ວ່າເພິ່ນຂໍມາເຮົາກໍຈຳເປັນຫັ້ນລະ ຕ້ອງຊ່ອຍເພິ່ນເນາະ. ມີຫຼືບໍ່ມີເຮົາກໍຈະເຮັດເຕັມທີ່ຫັ້ນແຫຼະ ເຕັມທີ່. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງເອີຍ ສະບາຍດີ.